ໂອເຄ ມື້ນີ້ເຮົາຕ້ອງໄດ້ມາເບິ່ງການເພີ່ມຂໍ້ມູນອັດຕະໂນມັດ ກໍຄື Auto Fill ເນາະ ເປັນການເພີ່ມຂໍ້ມູນອັດຕະໂນມັດ. ການທີ່ເຮົາຈະເພີ່ມຂໍ້ມູນອັດຕະໂນມັດໄດ້ນີ້ ເຮົາຕ້ອງມີຂໍ້ມູນສອງຕົວເລກຂຶ້ນໄປ ເຊັ່ນ 1 2 1.01 1.02 ແນວນີ້. ຖ້າເຮົາບໍ່ມີຕົວເລກຂຶ້ນມາ ມັນຈະບໍ່ເພີ່ມໃຫ້ເຮົາອັດຕະໂນມັດ. ເຮົາຕ້ອງເລີ່ມຈາກ 1001 ຫຼືວ່າ 102 ຫຼືວ່າ 500 600 ມັນກໍຊິເປັນ 700 800 ໄປ. ເຊັ່ນ ອັນນີ້ເປັນວັນທີ ຕົວນີ້ ວັນທີເຮົາກໍຕ້ອງເປັນວັນທີ 19 ວັນທີ 20 ມັນຈັ່ງຊິເພີ່ມໃຫ້ເຮົາອັດຕະໂນມັດ. ອັນນີ້ມັນເປັນແບບການເພີ່ມອັດຕະໂນມັດ ຕ້ອງເພີ່ມດ້ວຍສອງຄ່າກ່ອນ. ເຮົາລອງມາເບິ່ງວ່າ ຖ້າເຮົາຊິເພີ່ມເລກອັດຕະໂນມັດໄດ້ນີ້ ເຮົາຕ້ອງເຮັດແນວໃດ? ຖ້າເຮົາບໍ່ມີ ມັນຈະເປັນການກັອບປີ້ຄ່າດຽວລົງໄປນະ. ລອງກົດດຶງລົງມາ. ຖ້າເຮົາບໍ່ກົດຄອນໂທນນີ້ ມັນຈະບໍ່ເພີ່ມໃຫ້ເຮົາ ມັນຈະເປັນການກັອບປີ້ຄ່າລົງມາ. ຖ້າເຮົາກົດຄອນໂທນໄວ້ ມັນຈະເປັນການກັອບປີ້ລົງມາເລີຍ. ເຫັນບໍ່? ອັນນີ້ເຮົາມີ ປຶບ ເປັນກັອບປີ້ລົງມາເລີຍ. ຕ້ອງກົດຄອນໂທນໄວ້ ແລ້ວກໍດຶງລົງມາ. ອັນນີ້ເປັນການເພີ່ມຂໍ້ມູນອັດຕະໂນມັດ. ອັນນີ້ບໍ່ໄດ້. ຖ້າເປັນຮູບແບບຂອງວັນທີ ເຮົາບໍ່ຈຳເປັນຕ້ອງກົດຄອນໂທນກໍໄດ້ ເຮົາດຶງລົງມາເລີຍ. ຖ້າເຮົາມີຄ່າດຽວ ລອງເບິ່ງຄ່າດຽວ ນີ້ຕົວເລກດຽວ ເຖິງເຮົາຊິກົດຄອນໂທນ ມັນກໍຊິກັອບປີ້ໃຫ້ເຮົາບໍ່? ຖ້າເປັນຕົວເລກນີ້ເປັນການກັອບປີ້ຄືກັນ ແຕ່ຖ້າດຶງລົງມາ ມັນຈະບໍ່ກັອບປີ້ໃຫ້ນະ. ອັນນີ້ເຮົາຕ້ອງເພີ່ມຄ່າໃຫ້ເປັນສອງອັນກ່ອນ ເຮົາຈຶ່ງສາມາດດຶງລົງມາໄດ້ ແລ້ວກໍຈະເປັນການກັອບປີ້ໃຫ້ເຮົາໂດຍອັດຕະໂນມັດເນາະ. ອັນນີ້ເປັນການເພີ່ມຂໍ້ມູນໂດຍອັດຕະໂນມັດ.